ຄັນບໍ່ພາເພິ່ນໄປນີ້ເພິ່ນໄຫ້ເນາະ ແຕ່ມາເບິ່ງໄປບໍ່ລອດເນາະ ທາງແບບນີ້ເນາະ ເຮົາຕ້ອງລ່າມໂສ້ເນາະ ເພື່ອຄວາມປອດເນາະ. ຍິ້ມອີກ. ເມືອງເຄື່ອງສຳອາງ. ນີ້ເນາະ ເພິ່ນຊື້ໃຫ້ຫຼານເນາະ ຜູ້ນີ້ກໍແມ່ນນ້ອງຂອງເພິ່ນເນາະ ແຕ່ເພິ່ນເອົາຜົວຢູ່ຕ່າງບ້ານ. ພໍນະລູກ ບໍ່ມີເງິນ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ຕອນນີ້ເນາະ ບ່າວຊີກໍພາລູກພາເມຍເນາະ ເຂົ້າໄປໂຮງໝໍເນາະ ໂຮງໝໍນ້ອຍຢູ່ເຂດຈຸດສຸມເນາະ. ເຊິ່ງບ່າວຊີຈະອັບເດດກ່ຽວກັບການເດີນທາງຂອງເຮົາເນາະ ເພາະວ່າຊ່ວງນີ້ກໍຊ່ວງລະດູຝົນ. ຈຸດປະສົງທີ່ເຮົາເຂົ້າໄປແມ່ນເຮົາຈະໄປຝາກທ້ອງນ້ອງຟ້າເນາະ ເປັນຄັ້ງທີສີ່ເນາະພີ່ນ້ອງ ລວມກັບຕອນນີ້ເນາະ. ສະນັ້ນເນາະ ບ່າວຊີຈະມາອັບເດດເນາະ ກ່ຽວກັບການເດີນທາງຂອງຄອບຄົວເຮົາເນາະ ເປັນຈັ່ງໃດນັ້ນ ມີແຕ່ທຸກຄົນເນາະ ສາມາດຕິດຕາມຮັບຊົມເລີຍກັບພວກເຮົາ. ນີ້ເນາະ ເພາະວ່າລູກກໍເຊາະເນາະ ຢາກໄປເນາະ ຢາກໄປນຳແມ່ເນາະ. ຄັນບໍ່ພາເພິ່ນໄປນີ້ເພິ່ນໄຫ້ເນາະ ແຕ່ມາເບິ່ງສະພາບເສັ້ນທາງເນາະ. ມື້ນີ້ບ່າວຊີໄດ້ມີໂອກາດນຳມາ ອັນນັ້ນ ຣີວິວເນາະ ສະພາບເສັ້ນທາງ ເພາະວ່າບັນຍາກາດມື້ນີ້ເນາະ ມັນກະບົດເນາະ ຝົນບໍ່ຕົກ ຖືວ່າເສັ້ນທາງນີ້ຍັງມື່ນຍັງປຽກເນາະ. ມາເບິ່ງສະພາບລົດນະ ນີ້ ຕ້ອງລ່າມໂສ້ເນາະ ຄັນບໍ່ນີ້ໄປບໍ່ລອດເນາະ. ທາງແບບນີ້ເນາະ ເຮົາຕ້ອງລ່າມໂສ້ເນາະ ເພື່ອຄວາມປອດໄພຂອງເຮົາ ແລ້ວກະຄວາມບໍ່ໃຫ້ມັນມື່ນເນາະ. ນີ້ ໂອ້ ສະພາບລົດເນາະ. ເພາະມັນຍາກເນາະ ລົງເນາະ. ນີ້ ເພາະວ່າບ່າວຊີກໍໃຫ້ນ້ອງຟ້າກັບລູກເນາະ ລົງໄປເນາະ. ນີ້ເນາະ ລົດເຂົາເຈົ້າເນາະ. ມາເບິ່ງເນາະ ສະພາບເສັ້ນທາງເນາະ ຂະໜາດຕົ້ນໄມ້ເນາະ ມັນຄຸລົງ ມັນທັບເສັ້ນທາງເນາະ. ນີ້ ບໍ່ຮູ້ວ່າຂາກັບຈັກໜ້ອຍເນາະ ຝົນຊິຖະຫຼົ່ມເຮົາບໍ່ ແຕ່ຂາໄປນີ້ຖືວ່າຍັງປົກກະຕິຢູ່ ຝົນບໍ່ຕົກ. ນີ້ເນາະ ບ່າວຊີກະເຂົ້າຊິໃກ້ຊິຮອດອັນນັ້ນ ແຍກທາງຫຼວງເນາະ ແຕ່ນີ້ຫາທາງຫຼວງກໍບໍ່ໄກເນາະ ປະມານ 2 ນາທີເນາະ. ບ່າວຊີຈະແກະໂສ້ອອກເນາະພີ່ນ້ອງ ເພາະວ່າເຮົາບໍ່ແກະນີ້ ເຮົາແລ່ນທາງຫຼວງຫັ້ນ ມັນອັນນັ້ນ ຢ້ານແຕ່ໂສ້ມັນຂາດເນາະ ເພາະວ່າທາງຫຼວງເຂົາປູຂີ້ຫີນເນາະ. ບ່າວຊີກະຊິແກະຢູ່ນີ້ເລີຍເນາະ. ະນີ້ກະເຮັດໂດຍ ເຮັດສະເພາະເລີຍນະ ບໍ່ໄດ້ຊື້ນະ. ມາປັບປຸງເອງນະ. ຖືວ່າທາງນີ້ເຂົ້າບ້ານບ່າວຊີເນາະ ລົດຈັກນີ້ຄ່ອນຂ້າງສາມາດໄປໄດ້ເນາະ ແຕ່ວ່າລົດໃຫຍ່ນີ້ບໍ່ໄດ້ເນາະ ເພາະວ່າມັນເຈື່ອນລົງມາເນາະ ມັນທັບ ມັນຖົມເສັ້ນທາງເລີຍ. ລົດຈັກນີ້ພໍໄດ້ຫຼີກໄດ້ລ້ຽວເນາະ ແຕ່ລົດໃຫຍ່ນີ້ບໍ່ໄດ້. ແຕ່ແຍກນີ້ຫາສຸກສາລາກະປະມານ 10 ກິໂລເນາະ. ນີ້ເນາະ ເຮົາກໍຈອດລົດປະໄວ້ຢູ່ນີ້ເນາະ ສຳລັບນ້ອງຟ້າເພິ່ນເຂົ້າໄປໃນແລ້ວເນາະ. ນີ້ເຮົາກໍຮອດສະຖານທີ່ ເຈີງານອີກແລ້ວເນາະ ເຮົາກໍກຽມເຂົ້າໄປເລີຍນະ. ມີແຕ່ອັນນັ້ນແຫຼະເຈົ້າ ຄັນແດດອອກອີ່ຫຍັງຫັ້ນ ເຈົ້າກໍພາເມຍເຈົ້າເມືອລອງເອໂກເດີ ຢູ່ເມືອງເດີ ຢູ່ຄລີນິກ ຫຼືວ່າຢູ່ໂຮງໝໍກໍໄດ້. ຢູ່ຄລີນິກຫັ້ນ 60 ພັນ ເຂົາເອົາຄ່າເອໂກ. ນະ ຍິ້ມນີ້ ນີ້ ເຮັດໜ້າແບບນີ້ ອາດເຮັດນຳ ຢູ່ກັບພະ ຄັບ ມີການມາໃຫ້ລະບໍ່? ໄດ້ໄໝ? ຄືເຮົາກັບລູກເນາະ ນັ່ງຖ້ານ້ອງຟ້າເພິ່ນເຂົ້າໄປຫ້ອງເນາະ ທ່ານໝໍເພິ່ນວາງແນວໃດເນາະ ບອກວິທີການນີ້ແຫຼະ ບ່າວຊີກະບໍ່ຮູ້ເນາະ ເພາະວ່າມັນເປັນວຽກງານຂອງເຂົາເນາະ. ອີຫຍັງ? ຕິດກັບອັນຕຣາຊາວ. ນີ້ເນາະ ໂຕເຂົ້າໄປກວດຄັ້ງລ່າສຸດເນາະ ນີ້ ວັນທີ 13 ເດືອນ 6 ເນາະ. ນີ້ ຈັ່ງໃດນ້ອງຟ້າບໍ? ເຂົາແນະນຳວ່າແນວໃດ? ເຂົາວ່າໃຫ້ລົງໂກຢູ່ເມືອງນະ ຈັກຊິໄດ້ລົງ ເສັ້ນທາງມັນຍາກ ດຽວນີ້ຝົນກໍຕົກ. ແມ່ນ. ອັນນີ້ຖົງຢາ ນັບຖົງມາເລີຍ. ນີ້ເນາະ ແຜນວາດຂອງອັນນັ້ນ ໄລຍະທາງເນາະ ນີ້ ເບິ່ງເນາະ ບ້ານອາເວີນເນາະ 16 ກິໂລແມັດເນາະ ເພາະວ່າແຕ່ບ້ານຫາແຍກແມ່ນ 3 ກິໂລປາຍນະ ສະແດງວ່າແຕ່ແຍກຫາຕາໜຶ່ງແມ່ນ 10 ກິໂລປາຍນະພີ່ນ້ອງ. ມັນມີແຜນວາດ. ນີ້ນ້ອງຟ້າເພິ່ນໄປຖາມ ຖ້າເຮົາຝາກຄົບຕາມກຳນົດເນາະ ເຂົາຈະມີເຄື່ອງໃຫ້ເນາະ ສະໜັບສະໜູນໃຫ້ເຮົາເນາະ. ໂອເຄເນາະ ຫຼັງຈາກທີ່ເຮົາເຂົ້າໄປຝາກທ້ອງເນາະ ຄັ້ງທີສີ່ ເຮົາກະເຂົ້າຮ້ານຫວຽດເນາະ ເພາະຢູ່ບ້ານນີ້ມີແຕ່ວ່າຮ້ານດຽວນີ້ແຫຼະ. ເຄື່ອງເຂົາຝາກເນາະ ໃຫ້ຊື້ກະຕ່າມາ. ເຮັດຢູທູບເບີ. ຊື້ເຄື່ອງຫຍັງບໍ່? ເຄື່ອງສຳອາງ. ນີ້ເນາະ ເພິ່ນຊື້ໃຫ້ຫຼານເນາະ ຜູ້ນີ້ກໍແມ່ນນ້ອງຂອງເພິ່ນເນາະ ແຕ່ເພິ່ນເອົາຜົວຢູ່ຕ່າງບ້ານ. ເອົາແມ ເອົາແມ ເອົາຕົວໃດ? ນະ ນະ ແພງບໍ່ນະ ໃນການເອົາໄປຂາຍ. ຢາກໄດ້ອີກ ໄດ້ແລ້ວບໍ່? ໃຫ້ພໍ່ຈີກບໍ່? ກິນແມ ແຊບບໍ່? ຫຶ ແຊບບໍ່? ພໍນະລູກ ບໍ່ມີເງິນ. ໄດ້ແລ້ວບໍ່? ໄດ້ແລ້ວ. ແຕ່ເຮົາຈະກຽມອອກເມືອເລີຍເນາະ ເພາະວ່າເຮົາຢ້ານຝົນແດ່ເນາະ ເພາະວ່າບັນຍາກາດເຮົາກໍບໍ່ຄ່ອຍດີເນາະ ທາງກໍຍາກອີກ. ທາງມັນຍາກຫຼາຍ ຊິກຽມອອກເມືອບ້ານ. ໂອເຄນະ ເຮົາກະກຽມອອກເດີນທາງເນາະ. ໂອເຄນະ ສຳລັບຄລິບກໍອາດຈະສິ້ນສຸດລົງຢູ່ນີ້ເນາະ. ຢ່າລືມໄປຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນະ. ໂອເຄ ຂໍຂອບໃຈ.